ສະບາຍດີພີ່ນ້ອງ ສະບາຍດີໝົດທຸກຄົນເດີເນາະ. ກໍຄືມື້ນີ້ເຮົາຢູ່ຊຽງຄານເປັນມື້ທີສອງເນາະທຸກຄົນເນາະ. ຕື່ນເຊົ້າມາກໍຄືແມ່ຫ້ອງພັກເນາະ ເພິ່ນກໍຄືແຕ່ງອາຫານໄວ້ລໍເລີຍ. ຕອນແລກເພິ່ນວ່າບໍ່ມີອາຫານເຊົ້າ ແຕ່ວ່າເຮົາໄດ້ມາຢູ່ແລະສຳຜັດແທ້ໆເນາະທຸກຄົນ ໃຈດີແຮງ ເພິ່ນເອົາອາຫານເຊົ້າໃຫ້ອີກເຊົ້າໜຶ່ງ. ຕອນແລກຫັ້ນລົມກັນວ່າມີແຕ່ຂະໜົມປັງກັບແຢມ ແລ້ວກໍຂະໜົມອັນມະຍິກມະຍ້ອຍ ແລ້ວກໍຂະໜົມອັນມະຍິກມະຍ້ອຍ ເປັນກາຟອກກາເຟປະມານນີ້ ເພິ່ນວ່າ ອາຫານເຊົ້າແບບກິນໄດ້ທຸກວັນ ເພິ່ນວ່າເນາະ. ກິນໄດ້ທຸກວິນາທີ. ແລ້ວຕື່ນເຊົ້າມາ ນ້ອງແຟດຕື່ນເຊົ້າມານະ ນ້ອງຢູນະຊິລົງໄປບອກເພິ່ນວ່າຊິເຊົ່າມໍເຕີໄຊຫັ້ນນະ. ຕື່ນເຊົ້າມາແລ້ວເຫັນໝໍ້ນີ້ ແລ້ວເຫັນຖ້ວຍສາມອັນ ໄປບອກອັນນ້ອງລີກັບນ້ອງບອມຢູ່ໝົດເຊົ້າວ່າ ຂອງກິນຢູ່ໂຕະຫັ້ນນະ ມີຖ້ວຍສາມອັນຫັ້ນນະ ຕ້ອງແມ່ນເພິ່ນໃຫ້ເຮົາ. ບໍ່ມີໃຜເຊື່ອ ບໍ່ມີໃຜກ້າກິນອີກແລ້ວປະເດັນມັນ. ແລ້ວເພິ່ນກໍບໍ່ຂຽນໂນດ ເພິ່ນກໍເຮັດໃຫ້ຄອບຄົວເພິ່ນ ປະມານເວົ້ານຳກັນ. ແລ້ວມື້ໜຶ່ງເພິ່ນກໍແຊັດມາເນາະວ່າ ບອກວ່າ ອາຫານເຊົ້າທີ່ໂຕະຍົກໄປກິນໄດ້ເລີຍ. ແມ່ນ ຊິໄດ້ເປີດເບິ່ງດູ. ມີເຂົ້າຕົ້ມ ດຽວຄົນໆ ເຂົ້າຕົ້ມອີ່ຫຍັງອັນນີ້? ຕອນເຊົ້າ ເຂົ້າຕົ້ມໝູ ຕອນເຊົ້າ. ຫອມເນາະ. ຫອມເລີຍ ສົມບົດຖ້າໄປກິນເຂົ້າອີກເນາະ. ນັ້ນແຫຼະ ໃຈດີແຮງ. ແລ້ວກໍມີອັນກ້ຽວໃຫ້ອີກສອງກັບ. ຮ້ານເດີມຫອມຢູ່ ຈານ ເບິ່ງດູບອມ. ໂອ້ ໄຂ່ດາວສາມອັນ. ບ້າ ອາຫານຫຼາຍແຮງ. ສາມຄົນ ແລ້ວເຂົ້າຕົ້ມໝໍ້ນີ້ນະ ກໍຖືວ່າອັນໂອເຄແລ້ວ. ມັນບໍ່ລະ ກິນບໍ່ໝົດລະ. ຂະໜົມປັງຊື່ໆນະ ກໍຍັງກິນຊິອີ່ມແລ້ວນະ. ອັນນີ້ເພິ່ນໃຈດີແຮງເນາະ ຈັກກ້ຽວ ຈັກໄຂ່ດາວ ຈັກວ່າ ໄຂ່ດາວໜ້າຈະມາໃຫ້ກິນກັບອັນນີ້. ໂອ້ ມາພີ່ນ້ອງ ມາກິນເຂົ້າເຊົ້ານຳກັນເນາະ. ທີແລກເຮົາວ່າເຮົາຊິໄປຣີວິວອາຫານເຊົ້າຢູ່ແຖວຖະໜົນຄົນເດີນແຫຼະເນາະ. ແລ້ວບັດນີ້ປ່ຽນແຜນກໍຄືວ່າ ເຮົາຊິກິນອາຫານເຊົ້າທີ່ແມ່ເພິ່ນເຮັດໃຫ້ກ່ອນເນາະ. ແລ້ວ ກໍກິນກໍແບບຢ້ານແມ່ເພິ່ນເສຍໃຈນະ ທຸກຄົນຕັ້ງໃຈເຮັດໃຫ້ ແລ້ວແທ້ກໍ ແລ້ວເຮົາກໍຊິພາກັນອອກໄປທ່ຽວສະຖານທີ່ອື່ນຊີ້ນະ. ແລ້ວມື້ອື່ນເຊົ້າມາເຮົາຈັ່ງຊິໄປຣີວິວອາຫານເຊົ້າທີ່ຖະໜົນຄົນເດີນເນາະ. ພໍເນາະ ພໍເນາະ. ຫອມ ຫອມ. ຖ່າຍໄໝ? ບໍ່ ຄື ຄັນບໍ່ມີຖ່າຍກ່ອນກໍໄດ້ ດຽວໄປກິນຖ່າຍຕາມຫຼັງ. ໂອ້ ເພິ່ນໃສ່ເຫັດຫອມໃຫ້ອີກເດ້ນີ້ນະ. ເຫັດຫອມລາຄາແພງເດ້ສຸ. ກາເຟຄືອະໄລ? ຮະ? ນ້ຳປາແທ້. ຢ່າຊິ ໃສ່ກໍໄດ້ ໄຂ່ ປ້າ ເລິດຂະໜາດ ລືມຊີມກ່ອນເລີຍ ປຸງເລີຍ ລືມຊີມກ່ອນເລີຍ. ບໍ່ຖ້າປຸງກໍໄດ້ເລີຍສຸ ໃສ່ແຕ່ ປຸງໄປແລ້ວ. ມາເດີທຸກຄົນ ກິນເຂົ້າເຊົ້ານຳກັນເດີ. ແນ່ໃຈນະວ່າເຊົ້າມັນຈະເປັນສວຍຂອງເຮົາ? ເອົາ ເຂົ້າເຊົ້າຕອນ 9 ໂມງເຄິ່ງ ຍັງທັນຢູ່ ຍັງທັນຢູ່. ສວຍກໍຄືຕອນ 11 ໂມງ. ຊີມກ່ອນ. ຖ້າຍັງປະທັບໃຈບໍ່ເຊົາຢູ່. ໃຈຟູໄປເລີຍ. ເອົາໝົດລະຫວາ? ເອົາໝົດລະຫວາ? ຜັກເອົາໝົດລະຫວາ? ໄຂ່ ຢູ່ຈັບບ່ວງອອກ ຈັບບ່ວງອອກ ເອົາໃສ່ ເອົາກັບບ່ວງ ບ່ວງກ່ອນ. ຕ່າງຄົນຕ່າງອຶ້ງ. ຖ້າເບິ່ງເດີ ມື້ອື່ນຊິມີອີກບໍ່? ແຕ່ບໍ່ມີກໍບໍ່ເປັນເລີຍລະ ເພາະວ່າເຮົາພໍລະ ກໍເກງໃຈເພິ່ນ. ມື້ນີ້ກໍຄືແບບ ມື້ນີ້ກໍແບບຮູ້ສຶກປະທັບໃຈແຮງແລ້ວນະ ມື້ນີ້ກໍໄດ້. ມື້ອື່ນເພິ່ນຊິມີແຂກຫຼາຍ. ມື້ອື່ນເພິ່ນມີແຂກ. ກິນກັບຢູ່ໃສ່ກັນກໍໄດ້ ຊີມກ້ຽວກ່ອນ. ແຊບເນາະ. ແຊບກວ່າອັນນີ້ເນາະ. ອັນນີ້ນະແຊບເນາະ. ອັນນີ້ໜ້າຈະເພິ່ນກໍຊື້ມາຄືກັນ. ຊື້ອັນນີ້ ອັນນີ້ກໍບໍ່ຮູ້. ອັນນັ້ນໜ້າຈະເຮັດ ທຸກຄົນ ອັນຈ ຈົ້າຂອງເຮືອນພັກ ເຮືອນພັກຊື່ບ້ານຄູກັງເນາະ ບ້ານຄູກັງ ດຽວ ບ້ານຄູກັງ ຊອຍ 1 ຊອຍ 2. ດຽວອອກໄປຊິຖ່າຍໜ້າບ້ານໃຫ້ເບິ່ງທຸກຄົນ. ຄືໃຜມາຊຽງຄານກະ ໃຜມາຊຽງຄານ ໃຜມາຊຽງຄານແລ້ວຢາກໄດ້ຟີລແບບຢູ່ບ້ານ ແລ້ວແມ່ນມານີ້ໄດ້ ເຈົ້າຂອງເພິ່ນໃຈດີ ແລ້ວກະເພິ່ນເປັນຄູ ເຈົ້າຂອງນີ້ນະ ເພິ່ນເປັນຄຸນແມ່ໄວປະມານ ເປັນຄຸນແມ່ຫັ້ນແຫຼະເນາະ ແລ້ວເພິ່ນກໍເປັນຄູ ມື້ວານນີ້ເພິ່ນບອກເຮົາ ເປັນຄູສອນ ເພິ່ນແຕ່ງ ມື້ນີ້ເພິ່ນມີສອນອີກໃດ໋ ມື້ນີ້ເພິ່ນມີສອນອີກໃດ໋ ເພິ່ນຍັງແບບ ຍັງມາແຕ່ງກິນໃຫ້ເຮົາອີກຫັ້ນນະ. ຕັ້ງແຕ່ເຊົ້າມາຍັງບໍ່ໄດ້ເຈີໜ້າກັນ ລູກຕື່ນສວຍ ແມ່ຈົນພິການແລ້ວ ລູກຫາກະຕື່ນ. ແຊບເນາະ. ຫຼັງຈາກທີ່ກິນແລ້ວ ແລ້ວກະບອມເພິ່ນຮັບໜ້າທີ່ລ້າງຖ້ວຍ ຖ້ວຍໃຫ້ແມ່ເພິ່ນ. ຕັ້ງແຕ່ມື້ຄືນນີ້ລະບອມ ເອົ້າ ຄົນ ເອົາວະ ມື້ຄືນນີ້ແມ່ນຢູ່ເນາະ ເກືອບລະ ແລ້ວມື້ນີ້ ບອມ ມຶງຢູ່ຊື່ໆ ມຶງກໍໄດ້ມາເນາະ. ແລ້ວມື້ນີ້ບອມລ້າງ ຄືແບບເພິ່ນໃຈດີກັບເຮົາແຮງຫັ້ນນະ ເຮົາກໍເລີຍອົດບໍ່ໄດ້. ເຮົາໄປມ້ຽນບ່ອນໃຫ້ເພິ່ນໄປ. ໂອ້ຍ ເອົາໄປມ້ຽນໄດ້ເລີຍຫວາ? ເນາະ ເພິ່ນໃຈດີກັບເຮົາເດ້ ເຮົາກະເຮັດໃຫ້ເພິ່ນ. ເອົ້າ ມື້ຄືນນີ້ເຮົາກໍບໍ່ໄດ້ວ່າ ເຮົາກໍລ້າງໃຫ້ເພິ່ນເນາະ. ຕັ້ງແຕ່ມື້ຄືນນີ້ຢູ່ກໍລ້າງໃຫ້ເພິ່ນຢູ່ແລ້ວ. ໃຜເດ້ຊັ້ນນະ. ຄືແບບຟີລຄືຢູ່ເຮືອນເລີຍນະ ເບິ່ງເດີ ນີ້ ແບບກາງຄືນ ລ້າງຖ້ວຍກໍເບິ່ງບັນຍາກາດທີ່ເປັນຕາຄັກເດ້. ນີ້ ວິວຄັກອີກແບບ ເບິ່ງຫຼັງຄາ ເບິ່ງອັນອື່ນເບິ່ງຫຼັງຄາ. ອັນ ແບບເຮົາບໍ່ໄດ້ຮູ້ສຶກຢ້ານເດ້ ຂະໜາດວ່າເພິ່ນບໍ່ໄດ້ມີອັນອັດເດ້ ບໍ່ໄດ້ມີອີ່ຫຍັງທີ່ແບບອັດເລີຍຫັ້ນນະ ແຕ່ເຮົາກໍບໍ່ໄດ້ຮູ້ສຶກຢ້ານ ເພາະວ່າຮູ້ສຶກຄືຢູ່ເຮືອນເລີຍແທ້ໆ ແທ້ ກ້າເວົ້າໄດ້ເລີຍວ່າຕັ້ງແຕ່ໄປທ່ຽວຢູ່ໄທມາກໍຫຼາຍບ່ອນ ຢູ່ລາວກໍຄືກັນ ໄປນອນຢູ່ທີ່ພັກຢູ່ຫຼາຍບ່ອນ ມີແຕ່ບ່ອນນີ້ແຫຼະທີ່ຮູ້ສຶກປອດໄພທີ່ສຸດ ແລ້ວກະຮູ້ສຶກຄືຢູ່ເຮືອນທີ່ສຸດ. ແມ່ນ ບໍ່ໄດ້ ເລືອກທີ່ພັກຖືກ. ຍົກເຄຣດິດໃຫ້ນ້ອງຢູ່ເດີ ເພາະວ່າຢູ່ເປັນຜູ້ຈອງ. ແຕ່ວ່າເລືອກມື້ມາທ່ຽວມັນສະພາບອາກາດ ອັນແຄ່ແບບສະພາບອາກາດບໍ່ເປັນໃຈຊື່ໆ ແຕ່ວ່າເລື່ອງອື່ນ ເລື່ອງຜູ້ຄົນ ເລື່ອງບັນຍາກາດ ເລື່ອງເມືອງ ອັນນີ້ຍັງຄົງ ການເວົ້າການຈາແບບ ແບບທັກທາຍເຮົາເປັນມິດຂະໜາດເນາະ. ແມ່ນໆ ແບບເຮົາກ່ອນນີ້ແຫຼະ. ເຫັນເພິ່ນກໍຍິ້ມກໍແຍ້ມ ເພິ່ນກໍຖາມວ່າມາແຕ່ໃສ ມາແຕ່ໃສ. ປາດ ຜູ້ຄົນຢູ່ຊຽງຄານນີ້ ຄືເຂົາເຈົ້າວ່າແທ້ ຄົນຢູ່ນີ້ໃຈດີແລ້ວກໍງາມ. ເຂົາເຈົ້າວ່າຄົນຊຽງຄານງາມ ຜູ້ຍິງຫັ້ນນະ ຜູ້ຊາຍບໍ່ຮູ້ ຍັງບໍ່ໄດ້ເຫັນ. ເອົ້າ ເອົ້າ ຍັງບໍ່ຄ່ອຍໄດ້ເຫັນເດ້. ເອົ້າ ເພິ່ນມາສົ່ງລົດມື້ກີ້ນີ້. ກໍຊິປະມານນີ້ແຫຼະທຸກຄົນ ເບິ່ງ ອັນນີ້ຄືແບບເພິ່ນເຮັດຄືເຮືອນເລີຍເນາະ. ໝໍ້ນີ້ເຮົາຕັ້ງ ນີ້ເພິ່ນກໍຕັ້ງເດ້ວ່າບ້ານພັກຄູກັ້ງ ເປັນບ້ານເດ້. ກັບບ້ານພັກ ເຂົາບໍ່ໄດ້ວ່າໂຮງຮຽນ. ບໍ່ ບ້ານພັກ ບ້ານພັກບ້ານເຮົາກັບຢູ່ໄທມັນຄວາມໝາຍຕ່າງເດ້. ບ້ານພັກເຮົາ ບ້ານພັກ ມີແຕ່ນ້ຳໃຫ້ເດ້. ບໍ່ ບ້ານພັກຂອງເຮົາລະແມ່ນອັນ ເປັນຟີລແບບ ໄປພັກຊື່ໆ. ອັນນີ້ຂອງເພິ່ນບ້ານ ບ້ານຂອງເພິ່ນລະແມ່ນເຮືອນຫັ້ນນະ ຄັນແມ່ນເຮົາຫັ້ນນະ. ເຮືອນພັກ. ປາດ ເລີດ ເລີດ ເລີດ. ຕໍ່ໃຫ້ສະພາບອາກາດບໍ່ອັນນັ້ນກະດີໃຈລະ ທຣິບນີ້ນະບໍ່ເສຍດາຍລະ ບໍ່ເສຍດາຍລະທຸກຄົນ. ຕອນແລກກໍຍັງຟີລນຳກັນຢູ່ເດ້ ຕອນແລກຫັ້ນນະ. ໂທດທຸກຢ່າງ ໂທດ ບໍ່ໄດ້ໂທດຟ້າອາກາດ ໄດ້ໂທດທຸກຢ່າງ ໂທດຄົນຈອງອີກໄດ້ ຈອງຝົນຕົກອີກວ່າຊັ້ນ. ຕອນນີ້ເຮົາກະກິນເຂົ້າເຊົ້າຮຽບຮ້ອຍແລ້ວທຸກຄົນ ແລ້ວເຮົາກະກຳລັງຊິພາກັນອອກໄປເລາະຫຼິ້ນ ໄປເລາະຖ່າຍຄລິບເນາະທຸກຄົນເນາະ. ແລ້ວກະເຮົາພາກັນເຊົ່າລົດມໍເຕີໄຊເນາະ ວັນໜຶ່ງ 250 ບາດທຸກຄົນ. ຈະ ຈົ້າຂອງເພິ່ນກະໃຈດີເນາະ ເອົາມາສົ່ງໃຫ້ເຮົາຮອດທີ່ພັກເລີຍ ເພາະວ່າແມ່ຜູ້ເປັນເຈົ້າຂອງເນາະ ເພິ່ນບອກເຮົາວ່າ ຖ້າຫາກຢາກເຊົ່າມໍເຕີໄຊ ແມ່ນໃຫ້ບອກເພິ່ນ ເພິ່ນກໍເລີຍຊິຕິດຕໍ່ໃຫ້ ແລ້ວເຮົາກໍເລີຍບອກວ່າເຮົາຊິເຊົ່າມື້ໜຶ່ງ ເພິ່ນກໍເອົາມາສົ່ງຮອດທີ່ພັກເນາະ. ເຊົ່າລົດມໍເຕີໄຊຢູ່ຊຽງຄານນີ້ ຮູ້ສຶກວ່າງ່າຍແຮງ ເພິ່ນບໍ່ໄດ້ເອົາເອກະສານຫຍັງເລີຍ ມີແຕ່ເອົາລົດມາໃຫ້ ຈ່າຍເງິນ ແລ້ວກະຈົບ. ບ່ອນອື່ນຫັ້ນ ໂອ້ ຍາກເດ້ ຕ້ອງໄດ້ເອົາພາສປອດຈຳ ແລ້ວກໍຕ້ອງໄດ້ຈຳເງິນບາງບ່ອນນະ. ແຕ່ວ່າບໍ່ຮູ້ວ່າຢູ່ບ່ອນອື່ນ ຢູ່ຊຽງຄານນີ້ເປັນແນວນີ້ບໍ່ເນາະ ແຕ່ວ່າບ່ອນເຮົາເຊົ່າ ບ່ອນເຮົາພັກ ແມ່ນເພິ່ນໃຈດີ ເພິ່ນບໍ່ໄດ້ເອົາອີ່ຫຍັງຈຳເລີຍ ແລ້ວກະທີ່ພັກແມ່ນບໍ່ໄດ້ຄ່າມັດຈຳ ບ່ອນອື່ນລະແມ່ນໄດ້ມັດຈຳ ໂອ້ 200 300 ບັດອອກລະຈຶ່ງເອົາສົ່ງ ປະມານນັ້ນທຸກຄົນ. ແລະທີ່ພັກແມ່ນປະມານນີ້ທຸກຄົນ ບ້ານພັກຄູກັ້ງເນາະ ຈະເປັນສອງຊັ້ນ ແມ່ນ ເປັນສອງຊັ້ນ. ມື້ວານນີ້ເຮົາພັກຢູ່ຊັ້ນເທິງ ມື້ນີ້ເຮົາພັກຢູ່ຊັ້ນລຸ່ມເນາະ ເພາະວ່າແຂກເພິ່ນຈອງມາດົນແລ້ວ ຢູ່ຊັ້ນເທິງນະເນາະ ເຮົາກໍເລີຍວ່າໄດ້ຍ້າຍລົງມາຊັ້ນລຸ່ມ. ແຂກຈອງກ່ອນເຮົາ ແຂກເພິ່ນຈອງກ່ອນເຮົາ ກໍເລີຍວ່າໄດ້ໄປເນາະ ເຮົາໄດ້ພັກຢູ່ເທິງ ແລ້ວກໍໄດ້ພັກຢູ່ລຸ່ມ. ນີ້ ອັນນີ້ຄືປ້າຍຂອງທີ່ພັກເພິ່ນ ແລ້ວກໍພ້ອມເບີໂທ ຖ້າຜູ້ໃດທີ່ຢາກໄດ້ຟີລຄືເຮົາຈັ່ງຊີ້ນະທຸກຄົນ ກະມາໄດ້ທີ່ນີ້ເນາະ ຟີລຄືຢູ່ບ້ານ. ບໍ່ຄິດວ່າຜູ້ຍິງມາຄົນດຽວກໍບໍ່ໄດ້ເປັນຕາຢ້ານ ຖ້າມາພັກຢູ່ນີ້ນະ ແມ່ນ ບໍ່ເປັນຕາຢ້ານທຸກຄົນ ສາມາດມາໄດ້ເນາະ ຈາກໃຈຜູ້ຍິງສວຍໆຄົນໜຶ່ງວ່າຕິ. ກໍຊິປະມານນີ້ແຫຼະເດີທຸກຄົນ ລາຄາ 200 ບາດຕໍ່ຄືນເນາະ 800 800 ລົດ 200 800 ບາດຕໍ່ຄືນ. ສຳລັບລົດຈັກແມ່ນ 250 ຕໍ່ມື້ ລົດຖີບແມ່ນຟຣີເນາະທຸກຄົນເນາະ. ຖ້າຜູ້ໃດຢາກໄດ້ລົດຖີບຟີລງາມໆຄັກໆ ກະສາມາດເຊົ່າໄດ້ເນາະ ມີເຊົ່າຫຼາຍລົດກໍຄືກັນເນາະ. ກະຊິປະມານນີ້ແຫຼະເດີທຸກຄົນ. ປະເດັນມັນຕອນນີ້ຝົນຕົກ ແລ້ວຝົນຕົກໄດ໋ນີ້ທຸກຄົນ ເຮັດແນວໃດເຮົາ? ຝົນບໍ່ຕົກແຮງດອກ ເພາະວ່ານີ້ມັນເປັນ ກະໄດ້ໄປ ເປັນເທິງຫົວມັນມີບ່ອນແຈ້ງໆເດ້ຊີ້ນະ. ກະຫວັງວ່າຕອນແລງຂອງມື້ນີ້ເນາະ ຟ້າຊິແດດ ບໍ່ແດດກະຈຳເປັນ ບໍ່ແດດກະບໍ່ຕ້ອງຝົນ ເພາະວ່າເຮົາຢາກໄປຖ່າຍຮູບຖ່າຍຄລິບຊີ້ນະທຸກຄົນເນາະ. ຢາກຖ່າຍຄລິບໄວ້ ເພາະວ່າມັນງາມ. ຖ້າຝົນຕົກກະຄືແບບຈົບເລີຍ ແຕ່ບໍ່ຝົນບໍ່ແດດ ມືດອຶ້ມຄຶ້ມແນວນີ້ກະໂອເຄລະ. ດີໃຈປະທັບໃຈລະກັບການມາທ່ຽວຊຽງຄານເທື່ອນີ້ເນາະທຸກຄົນ ແລ້ວກະຮູ້ສຶກວ່າບ່ອນທີ່ພັກ ຜູ້ຄົນຢູ່ນີ້ດີ ນິໄສດີ ແບບເປັນມິດຫັ້ນນະ ເປັນກັນເອງ ເປັນກັນເອງເນາະ. ກະຊິປະມານນີ້ແຫຼະເດີທຸກຄົນ ສຳລັບຄລິບວິດີໂອນີ້ເນາະ ບໍ່ໄດ້ມີອີ່ຫຍັງເດີຄລິບນີ້ນະ ພຽງແຕ່ຄວາມຈິງວ່າຊິບໍ່ຖ່າຍແລ້ວ ແຕ່ວ່າແມ່ເພິ່ນທຳອາຫານໄວ້ໃຫ້ຊີ້ນະ ກໍເລີຍວ່າຢາກຖ່າຍຄວາມໃຈດີບ່ອນນີ້ ເກັບໄວ້ເປັນຄວາມຊົງຈຳ ແລ້ວກະເຜີຍແຜ່ລົງໄປໃນຢູທູບໃຫ້ FC ເບິ່ງ. ຄັນນັ້ນເນາະ ເຮັດລົດຖີບເພິ່ນນັອດອອກເນາະ ລະບອມກໍເຮັດລົດຖີບເພິ່ນນັອດອອກອີກ ແລ້ວເພິ່ນກໍບໍ່ໄດ້ວ່າອັນເດີມື້ວານນີ້ນະ. ມັນ ເຮົາກໍບໍ່ໄດ້ຕັ້ງໃຈເຮັດ ມັນ ອັນຄ້ຳລົດແລ້ວມັນອອກພລັງເອງ ງົງວ່າມັນອອກໄດ້ຈັ່ງໃດ. ເອົາ ໄປວະນີ້ ນີ້ ສູຊິເອົາຄັນເດີ ຄັນນີ້ວະ ເຮົາເຊົ່າສອງຄັນ ຄັນນີ້ກັບຄັນນັ້ນທຸກຄົນ ຄັນເດີກໍໄດ້ ໄປ ຂີ່ລົດໄປເອົາໝວກກັນນັອກກັນບໍ? ໄປ. ເອົາ ເພິ່ນວ່າໝວກກັນນັອກຢູ່ຂ້າງໜ້າ ຢູ່ເບາະນີ້ຫວາ? ຢູ່ເບາະ ອັນລອງເປີດໂຕນັ້ນແມ່ ບໍ່ຮູ້ເປີດກໍ ລອງເປີດເບາະໃຫ້ແດ່ແມ່ບອມ ເອົາ ນີ້ ຊ້ຳເບາະ ມັນບໍ່ໄດ້ເປັນ ເບາະກູ ມັນບໍ່ໄດ້ເປັນເບາະຄືເຮົາເດ້ ມັນເປັນຄືຈັ່ງລົດອັນນັ້ນຫັ້ນນະ ມັນຕ້ອງໄດ້ບີບເອົານະ. ແລ້ວອັນນີ້ເດເປີດຢູ່ ຄື ເປີດຄົນຕິ ມັນຕ້ອງເປີດຢູ່ແຖວນັ້ນ. ລົດທີ່ເຂົາເຈົ້າເປີດຢູ່ທາງນີ້ເດ້ ທາງຝັ່ງລາວຫັ້ນ ເປີດຢູ່ຫົວພີ້ໃດ໋. ເອົາແລ້ວບາດນີ້ ມັນລົດລຸ້ນໃໝ່ເດ້. ລຸ້ນເພິ່ນກໍຢ້ານ ກູງົງຕອນນີ້. ນ້ຳມັນໄດ້ຢູ່ບໍ່ລະ? ດຽວເຮົາຕ້ອງໄດ້ໄປໃສ່ນ້ຳມັນ ນ້ຳມັນເພິ່ນບອກໃຫ້ໃສ່ 91 ເນາະ ຢູ່ໄທເພິ່ນຊິເອີ້ນ 91 95. ໂອ້ ມັນມີບ່ອນອັນນີ້ໃຫ້ອີກເດ້. ເພິ່ນເຮັດມາສະເພາະນັກທ່ອງທ່ຽວນະ ແບບເບິ່ງແຜນທີ່ ເບິ່ງແຜນທີ່ຊິໄດ້ຖ່າຍຄລິບ. ກໍຊິປະມານນີ້ແຫຼະທຸກຄົນ ພາບບັນຍາກາດຂອງຄລິບວິດີໂອນີ້ເນາະ. ທີ່ພັກຢູ່ຊຽງຄານນີ້ ພັກຢູ່ໃສກໍຮູ້ສຶກວ່າຄັກເບິດເດີທຸກຄົນເດີ ຕາມເບິ່ງເນາະ. ກໍຊິປະມານນີ້ ຜູ້ໃດມັກພັກແບບຕິດຖະໜົນເລີຍ ຕື່ນມາເຫັນຄົນຍ່າງນູ້ນນັ້ນນີ້ ຕອນແລງເຫັນຄົນຍ່າງ ເຫັນຄົນຂາຍເຄື່ອງ ກໍພັກຢູ່ແຖວບ່ອນຖະໜົນຄົນເດີນໄດ້ທຸກຄົນ. ໂອເຄ ດຽວເຈີກັນຄລິບໜ້າເດີທຸກຄົນ.